ປັນປະທານາທິບໍດີ, ຂ້ອຍຊິສ້າງເຈົ້າໃຫ້ເປັນນາຍພົນນາຍພັນ, ແລ້ວເຈົ້ານີ້ກະຊິໄດ້ຄອບຄອງເມືອງລາວເດ້. ພວກເຈົ້າຊິຕໍ່ຕ້ານຈັກກະພັດອາເມລິກາ, ຂ້ອຍຈະຊ່ອຍເຫຼືອເຈົ້າເຕັມທີ່. ມັນບອກຈັ່ງຊີ້. ພວກນີ້ກໍເລີຍຕື່ນຕັນໃຈ, ເຂົາຊິໃຫ້ໂຕຂຶ້ນອຳນາດ. ບໍ່ໄດ້ມີເລື່ອງ ມີບາລະມີເລື່ອງອີ່ຫຍັງ, ບໍ່ໄດ້ມີຄວາມຮູ້ຄວາມຫຼັກອີ່ຫຍັງ, ເຂົາຍົກຂຶ້ນນັ່ງອຳນາດ. ພຸ້ນ ມາແຕ່ພູແຕ່ຜາ ແຕ່ປ່າແຕ່ເຂົາພຸ້ນນະ, ຍັດປືນອາກ້າໃສ່ມື ໃຫ້ເອົາເຂົ້າລຳກ້ອງແລ້ວແນໃສ່ຜູ້ນັ້ນຜູ້ນີ້. ບັກບໍ່ຈັກອີ່ຫຍັງ ກອກຢາໃຫຍ່ຮາວແຂນນີ້ນະ, ເອົາປືນສັ້ນຂັດແອວໃຫ້ມັນ ວ່າມັນນີ້ເປັນນາຍຮ້ອຍ. ເຮົານີ້ມານີ້ ເຂົ້າມາຢູ່ວຽງຈັນນີ້ນະ, ເຮົາໄດ້ສົມນຶກສົມປາດຖະໜາແລ້ວ, ໄດ້ສາມສາຍພາຍ. ສາຍພາຍທີໜຶ່ງ ກະສາຍພາຍວິທະຍຸໂຊນີ, ສາຍພາຍທີສອງ ກະສາຍພາຍເຊເປ, ສາຍພາຍທີສາມ ກໍຄືສາຍພາຍກັດປົດ. ພີ່ນ້ອງເຂົ້າໃຈບໍ່ວ່າແມ່ນຫຍັງ? ຄຳວ່າສາຍພາຍທີໜຶ່ງເພິ່ນໄດ້ນັ້ນນະ, ແມ່ນສາຍພາຍປືນເຊເປ ແມ່ນປືນສັ້ນ. ຂັດແອວແລ້ວມັນມີສາຍພາຍ, ມັນມີປືນສັ້ນໆນ້ອຍໆ ແລ້ວມາພາຍໃສ່ບ່າ. ສາຍມັນມາເກາະໃສ່ບ່າ, ເຂົາຮ້ອງວ່າປືນເຊເປ. ສາຍພາຍກັດປົດ, ກັດປົດໝາຍຄວາມວ່າຖົງເອກະສານໜັງຄວາຍຫັ້ນນະ, ຂອງຫວຽດນາມມັນເຮັດນະ. ເພິ່ນໄດ້ໂຕນັ້ນແລ້ວເພິ່ນດີໃຈດັງໂມດດັງໂມດ, ໄດ້ກະເປົາເອກະສານ. ສາຍພາຍອັນທີສາມເພິ່ນ, ເຫັນບໍ່ພີ່ນ້ອງ? ປືນສັ້ນເອກະສານ. ສາຍພາຍອັນທີສາມມັນແມ່ນຫຍັງ? ວິທະຍຸໂຊນີ. ມັນມີສາຍພາຍໜັງ, ສົບມັນກະໜັງ. ເພິ່ນເຂົ້າມາໃນເມືອງ ໂຊນີເກົ່າຂອງເຂົາ ທີ່ເຂົາຊື້ມາແຕ່ຍີ່ປຸ່ນ ສະໄໝແຕ່ໂດນພຸ້ນ, ເປີດມັນຍັງເປີດໄດ້ຢູ່. ເຂົາກໍເອົາໂຕເກົ່າມາຂາຍໃຫ້ເພິ່ນ, ຮັບໄດ້ຢູ່ດອກ, ໃສ່ຖ່ານແລ້ວກໍຮັບໄດ້. ວິທະຍຸລຸ້ນເກົ່າ. ມັນດີໃຈຂະໜາດໄດ້ພາຍວິທະຍຸໂຊນີຫັ້ນພີ່ນ້ອງ. ສົມນຶກສົມປາດຖະໜາເຮົາແລ້ວ. ໂທຍ ຂຽນໜັງສືເມືອບ້ານ, ອີ່ພໍ່ເອີຍ, ດຽວນີ້ເຮົາສົມໃຈແລ້ວເດີ, ໄດ້ສາມສາຍພາຍທີ່ເຮົາປາດຖະໜານີ້. ສຸດຍອດແລ້ວ. ສາຍພາຍທີໜຶ່ງນີ້ກໍປືນເຊເປ, ສາຍພາຍທີສອງກໍສາຍພາຍກັດປົດ, ສາຍພາຍທີສາມກໍວິທະຍຸໂຊນີ. ສຸດແລ້ວ. ນັ້ນຍັງບໍ່ເທົ່ານັ້ນເດ້, ເຮົານີ້ຕັດແພລີວາຍໃສ່ຊົງເສື້ອນີ້, ໃສ່ແພລີວາຍ ສຸດຍອດລະ ເສື້ອພະນັກງານນະ. ເປັນຂັ້ນເທິງແລ້ວເດ້ເຮົານີ້ນະ. ຕໍ່ໄປເຮົາຍັງຊິເລື່ອນຂັ້ນຂຶ້ນເດ້, ໄປເປັນຂັ້ນເທິງເດ້. ມັນວ່າຊີ້ເດ້. ຄົນມາແຕ່ປ່າແຕ່ດົງ ແຕ່ພູແຕ່ດອຍ ໄດ້ອຳນາດ, ຄິດວ່າມັນຊິສົນໃຈຄວາມຮູ້ສຶກຂອງໃຜ? ບໍ່ສົນ. ມຶງຊິມີຄວາມຮູ້ຫຼາຍປານໃດກໍຕາມ, ມຶງເປັນຄົນເກີດໃນເມືອງ ຫຼືວ່າຢູ່ໃນເຂດ ບໍ່ແມ່ນເຂດປົດປ່ອຍ, ມັນມາແຕ່ປົດປ່ອຍນັ້ນ, ມັນຊິເປັນຫົວເທົ່າໂປ້ມືນີ້ກໍຕາມ, ມັນມີອຳນາດ. ນີ້ແຫຼະຄືຄວາມລື່ນລ້ຳຕ່ຳສູງ, ບີບບັງຄັບ, ກົດຂີ່ຂົ່ມເຫງ, ຂູດຮີດ, ບີບບີ້ສີໄຟ. ຈຶ່ງເກີດການແຕກບ້ານແຕກເມືອງ, ຄົນລາວຈຶ່ງກາຍເປັນອົບພະຍົບ ລ້ານ 2 ລ້ານຄົນ ພີ່ນ້ອງ. ປະຊາຊົນລາວມີແຕ່ 3-4 ລ້ານ, ສູງສຸດ 4 ລ້ານ. ດຽວຊິເວົ້າວ່າມັນມາແຕ່ໃສຫຼາຍແທ້ດຽວນີ້ນະ, ຄືຕາຍກັບບັກຫຼາຍໆເດ້, ຈະມາຫຼາຍແທ້ປະຊາຊົນລາວ. ອ້າວ ເຂົາມານັບເອົາຮອດແກວ, ແກວທີ່ເຂົ້າມານັ້ນຕາມຊາຍແດນ ມັນນັບເອົາເປັນປະຊາຊົນລາວແລ້ວ, ມັນກໍຫຼາຍແຫຼະ. ທີ່ຈິງແລ້ວປະຊາຊົນລາວບໍ່ເກີນ 4 ຫາ 5 ລ້ານ, ອີກ 2 ລ້ານນັ້ນເປັນແກວ ປະປົນກັບຄົນລາວ. ໄປນັບຫົວມັນເບິ່ງໂລດພີ່ນ້ອງ, ຄັນບໍ່ແມ່ນ ແມ່ນບໍ່ຕຣັນ? ແມ່ນແລ້ວ ເຕັນ ຖິ່ນພອນ. ມັນກໍໜ້າສົມເພດຫັ້ນແຫຼະ. ມັນມາຢູ່ໃນເມືອງ 50 ປີ ຄົນເຫຼົ່ານັ້ນນະ, ຈົນມັນຕາຍໄປນະ ຈັ່ງຄ່ອຍໄຄຂຶ້ນດຽວນີ້ນະ, ໄຄຂຶ້ນແລ້ວ. ສະບາຍດີກຸຫຼາບແດງ. ໄຄຂຶ້ນແດ່ແລ້ວເລື່ອງສະພາບແບບນັ້ນນະ. ພວກຂະມຸທີ່ບໍ່ຈັກທີບຈັກແດນນັ້ນ ຕາຍໝົດແລ້ວພວກນັ້ນ ເພາະມັນຕາຍໝົດແລ້ວ ເຫຼືອແຕ່ກະເຖົ້າກະແກ່ອອກບຳນານແລ້ວ. ບັດນີ້ເຫຼືອໃຜບັດນີ້? ເປັນມາເຟຍຢູ່ໃນວຽງຈັນນະ ມັນລູກມັນ ລຸ້ນລູກບັກຈຸນມາລີ ຫຼານບັກຈຸນມາລີ ເປັນແກ້ງມາເຟຍບາດນີ້. ລູກບັກຄຳໄຕໝູ່ນີ້ແຫຼະ ສອນໄຊໝູ່ນີ້ແຫຼະ ລວມຕົວກັນເປັນແກ້ງມາເຟຍ ເປັນລູກເຈົ້າລູກນາຍ ຄົນປ່າມາເປັນຄົນໃນເມືອງແລ້ວເດ້ບາດນີ້ ກາຍມາເປັນຄົນໃນເມືອງແລ້ວເດ້ບາດນີ້. ບໍ່ຈັກຫົວຄິດບ້ານນອກແລ້ວເດ້ ບໍ່ຈັກການປະຕິວັດເກົ່າແລ້ວເດ້ບາດນີ້ ບໍ່ສົນແລ້ວ. ມັນຈະເລີນແລ້ວປະເທດລາວບາດນີ້ນະ. ສະບາຍດີອາຫຼິວ. ພວກລຸ້ນລູກມັນນີ້ນະ ມັນຖືວ່າມັນເປັນຄົນໃນເມືອງແລ້ວເດ້ບາດນີ້. ແຕ່ທີ່ຈິງແລ້ວກຳພືດມັນນັ້ນນະ ມາຍຶດເອົາເຮືອນ ຍຶດເອົາຊານເຂົາ ແມ່ນໂຈນ ໂຈນປຸ້ນຊາດ. ພໍ່ມັນກໍເປັນໂຈນ ລູກມັນກໍເປັນໂຈນ ແລະ ມັນມີນິໄສສັນດານຄົນພານ ເຖິງລູກເຖິງເຕົ້າມັນ ພີ່ນ້ອງເນາະ. ແປັບດຽວເດີ ຫຼານໂທເຂົ້າມາເນາະ. ອັນເປັນຈັ່ງຊີ້ແຫຼະພີ່ນ້ອງ ມັນເກີດຂຶ້ນ. ເອົາລະ ມື້ນີ້ກໍຂໍຈົບໄວ້ເທົ່ານີ້ກ່ອນເນາະ ເພາະວ່າຄືຊິມີວຽກ ຫຼານໂທເຂົ້າມາເນາະ. ເອົາໄວ້ມື້ອື່ນຈັ່ງຊິຕໍ່ເດີ ເລື່ອງທີ່ເລົ່າມາຫັ້ນເນາະ. ເອົາ ຂໍຈົບກ່ອນເດີລູກຫຼານເດີ ຂໍໂທດຂໍອະໄພຫຼາຍໆເນາະ ເພິ່ນວ່າມີເລື່ອງດ່ວນເນາະ. ເອົາ ບາຍບາຍ ຂໍໂທດເດີພີ່ນ້ອງເດີ ບາຍບາຍ.